ໂອ້ ຫຼັບຄັກແທ້ເວີຍ. ໂອ້ ເປັນຕາຢ້ານນີ້ທຸກຄົນເອີຍ. ຖຽງນາຂອງຂ້ອຍຈົນເພທຸກຄົນເອີຍ. ຄວາມລົມແຮງມັນກໍນີ້. ໂອ້ ປາຫຼາຍໄດ້ຢູ່. ສະບາຍດີທຸກຄົນ ຕອນນີ້ເຮົາກໍຢູ່ໄຮ່ຢູ່ນາທຸກຄົນ ມື້ນີ້ເຮົາມາຫາເບິ່ງງົວຄືເກົ່ານະ. ດຽວຊິມາອັບເດດສະຖານະການຝົນຕົກຫວ່າງກະນີ້ທຸກຄົນເອີຍ. ຝົນຕົກລົມແຮງ ທັງຟ້າແຕກຟ້າດັງທຸກຄົນເອີຍ. ຖຽງນານ້ອຍຂອງເຮົາຈົນເພທຸກຄົນເອີຍ. ໂອ້ ໂພດວ່າຝົນແຮງອີ່ຫຼີນະ ຫວ່າງກະນີ້ນະ. ດຽວຈະພາທຸກຄົນໄປຫາເລາະເບິ່ງຈິບທຸກຄົນບາດນີ້. ນ້ຳຂຶ້ນຫຼາຍເລີຍ ຈິບເຮົາຢູ່ເຕີບເລີຍທຸກຄົນເອີຍ. ໄປເຈາະເບິ່ງປາມັນຊິໄດ້ຫຼືບໍ່ນະ. ຖຽງນາຂອງຂ້ອຍຈົນເພທຸກຄົນເອີຍ. ຄວາມລົມແຮງມັນກໍນີ້ນະ ເບິ່ງຕິ. ຕົ້ນໄມ້ກໍຫັກລົງມາເຊີ. ໃຄແຕ່ວ່າຍັງຢູ່ໄກຖຽງຈັກໜ້ອຍນະ. ເປັນຕາຢ້ານທຸກຄົນ ທັງຟ້າແຕກຟ້າດັງນະ. ຂ້ອຍຈົນໂຕນຖຽງໄປຢູ່ຖຽງຍາດຕິພີ່ນ້ອງ ຖຽງກໍຄືນີ້ ຕົ້ນໄມ້ຖຽງ ຕົ້ນໄມ້ຕົ້ນນັ້ນກໍຫັກນະ ກໍຄືຖຽງນະ ຈົນບໍ່ເປັນຕາຢູ່ເດ້ທຸກຄົນ. ອໍ ຄວາມລົມແຮງອີ່ຫຼີນະ ຖຽງຈົນເຟີ້ນຍຸດໆ. ນີ້ຄືຕົ້ນໄມ້ຍໍນະທຸກຄົນ ກໍຄືບໍລິເວນຖຽງຂອງເຮົານະ ລົ້ມເລີຍ ຄວາມລົມແຮງນະ ທັງຟ້າແຕກຟ້າດັງທຸກຄົນເອີຍ ທັງຟ້າຜ່າ ເປັນຕາຢ້ານອີ່ຫຼີ. ໃຄແນ່ແຕ່ບໍ່ມີສັດລ້ຽງໄວ້ຢູ່ນີ້ນະ ສັດລ້ຽງນີ້ອອກໄປຫາກິນຫຍ້ານະ. ປົກກະຕິຍາມມື້ແລງກໍຊິຜູກໄວ້ແຖວນີ້ທຸກຄົນເອີຍ ງົວຂອງເຮົານະ. ນີ້ຄືແຫຼ່ງງົວນະ. ໂອ້ ຫັກເລີຍ. ໃຄແນ່ແຕ່ມັນຢູ່ໄກຖຽງນານ້ອຍຂອງເຮົາຈັກໜ້ອຍນະທຸກຄົນນະ. ຫຼັງຖຽງຈົນເພ ຫຼັງຖຽງກໍໄດ້ ລົມພາຍຸມາທຸກຄົນເອີຍ. ໄມ້ຫັກລະໜຶ່ງລະເນີທຸກຄົນເອີຍ. ຕົ້ນສັງຈົນລົ້ມທຸກຄົນເບິ່ງຕິ. ໂອ້ ເປັນຕາຢ້ານທຸກຄົນເອີຍ ກົນເລີຍ. ໂອ້ ຫຼັບຄັກແທ້ເວີຍ. ໂອ້ ເຮ ເຮ ນີ້ຄືອີເຫັນທີ່ເຮົາໄປການແລ້ວກໍຈັບໄດ້ນະທຸກຄົນ. ດີເຮົາເອົາມາລ້ຽງພຸ້ນເດ້ ລູກຍັງນ້ອຍຢູ່ນີ້. ໂອ້ ເປັນຕາແພງພຸ້ນເດ້. ຄົນກໍ ໂອ້ຍ ແຮກບໍ່ຢາກດຳນາອີກເນາະ. ຢາກຈັກເບິ່ງ ຈົນແນມບໍ່ເຫັນທີ ແມບໃຕ້ແມບເໜືອ. ໂອ້ ຕົກກໍຕົກອີ່ຫຼີທຸກຄົນເອີຍ ຕົກມາຄາວໜຶ່ງຄາວດຽວນະ. ທັງຟ້າດັງຟ້າຜ່າ ຊິ້ນເສື້ອຜ້າໜ້າແພນີ້ກໍເປະໝົດທຸກຄົນເອີຍ. ຖຽງກໍ ໂຫ ຖຽງກໍໄດ້ ຈົນບໍ່ມີບ່ອນຢູ່ນີ້ ເປະໝົດເລີຍນີ້. ໂອ້ ຜ້າຢາງປິດໄວ້ກໍປິວອອກໄປເລີຍ. ເອົ້າ ດຽວໄປລອງຈິບທຸກຄົນບາດນີ້ ມັນຄືຊິໄດ້ປາມາກິນແລງຢູ່ດອກ ຄິດວ່ານະ. ໄປ ນີ້ນະທຸກຄົນ ນ້ຳກຳລັງມາທຸກຄົນເອີຍ. ມາພຸ້ນນະ ນ້ຳບັກຫຼາຍໆໜຶ່ງ ແລ້ວຈິບເຮົາກໍຢູ່ເຕີບທຸກຄົນເອີຍ ຊິຍ່າງລົງເຕີບພຸ້ນແຫຼະບາດນີ້. ຢູ່ໃດຊິງ? ຮະ? ໂຍນໄປໃຫ້ດອກ. ໄດ້ບໍ່ເຊືອກນ້ອຍໆນີ້? ຮະ? ເຊືອກຊ່ຳນີ້ກໍໄດ້ບໍ່ວະ? ໄດ້ບໍ່ເຊືອກນີ້ກໍໄດ້? ເອົ້າ ໂອ້ ນ້ຳມື້ນີ້ລອບນີ້ຂະໜາດເລີຍ ນ້ຳລອບນີ້ເນາະ. ຄົນເອີຍ ພຸ້ນນະ ມັນຈົນລົ້ນຈິບ. ນີ້ລະຊິເອົາຂຶ້ນໄດ້. ຮະ? ບັກຍຸງກໍບໍ່ມາ. ໂອ້ ຂ້ອຍເອົາຂຶ້ນໃກ້ພໍ່ ເອົາຂຶ້ນໄດ້ແລ້ວຫັ້ນນະ. ຂ້ອຍກໍປ່ອຍລົງ. ໂອ້ ພໍ ພໍ. ຫຼາຍຊິເອີຍ. ໄອ້ ມັນເຫັນປາຄໍສອງໂຕ ປາດຸກໂຕໜຶ່ງ. ລາຍການ ໂອ້ ໄດ້ ປາຫຼາຍໄຂ່ຢູ່. ໂອ້ ປ່ອຍກໍບໍ່ໄດ້ມານຳເນາະ. ມີປາຢູ່ເນາະ ປາດຸກ ປາຄໍບໍ່ ແຕ່ຍັງບໍ່ຫຼາຍ ໄດ້ຮອບຕໍ່ໄປພຸ້ນແຫຼະ. ຮອບແລກເດີ ນ້ຳກຳລັງລົງ. ໂອ້. ໂອ້ ຈະເອີ້ນເຂົາບໍ່ໄດ້ຍິນບໍ່? ຢ່າຢຽບບໍ່ນີ້. ໂອ້ ເອົາແລ້ວ ຍົກຂຶ້ນແລ້ວ. ປາດຸກນີ້ເດ້ ດຸກກໍໄດ້. ຝົນຕົກຮອບແລກ ຂີ້ເຫຍື້ອຫຼາຍໆ ມີແຕ່ຂີ້ເຫຍື້ອໃບຕອງໝົດຮອບແລກ. ພະຍາຍາມເບິ່ງຮອບຕໍ່ໄປພຸ້ນແຫຼະ ຂີ້ເຫຍື້ອໜ້າຈະບໍ່ຫຼາຍນະ ຮອບຕໍ່ໄປນີ້. ເບິ່ງນະ ເຮັດນະ ປັກມື. ໄດ້ບໍ່? ມາແກ້ເຊືອກກ່ອນ. ດຶງແມ່ ດຶງແມ່ ດຶງໂລດເຊືອກຫັ້ນ ດຶງເຊືອກຫັ້ນ ດຶງນີ້. ເບິ່ງ ເບິ່ງ ເອົານີ້. ເອົາໄປຈັບເລີຍ. ເອົາມາຈັບ. ນີ້ບໍ່? ບໍ່. ໂດດໄປທີ່ ຢາມອີກຮອບໃໝ່ທຸກຄົນເດີ ຢາມຮອບທີສອງນັ້ນນະ. ນີ້ ລອງຂຶ້ນຢູ່. ໂຕຂອງແມ່ຕິງມາແລ້ວ ພໍ່ຍົງເອີຍ. ພໍ່ໃຫຍ່ແລ້ວລະໄປເບິ່ງເອງເນາະ. ໄດ້ເຮັດອັນນັ້ນກໍດີດອກເຂົາວ່າ. ຫວ່າງໜຶ່ງນີ້ນ້ຳເບິດກ່ອນນີ້ຊິ ໂອ້ ໄດ້ບໍ່ລະ? ປາບົກປາດຸກເຕັມຢູ່ ເຕັມເກືອນເບິດ. ນ້ຳມັນໄຫຼລົງມາແຕ່ພູນະທຸກຄົນ ກຳລັງລົງມາໂຮມເລີຍ ຄືນາຈິບຂອງເຮົານະ. ນີ້ ນ້ຳຍັງຫຼາຍຢູ່. ຍັງໄດ້ຢາມໄປເລື້ອຍໆ ທຸກຄົນ ກວ່ານ້ຳຊິໝົດພຸ້ນແຫຼະ. ນ້ຳຍັງຫຼາຍ ເຫັນບໍ່? ຢາມອີກປະມານຫ້າຫົກເທື່ອພຸ້ນແຫຼະ ກາງຄືນກໍຢາມນະ. ນີ້ຄືມາຢາມລອບແລກນະ ຢາມສອງຖ້ຽວ ກໍພໍໄດ້ກິນຢູ່. ເອົາ ກັບທຸກຄົນບາດນີ້ ນີ້ເດ້ ຖ້ຽວແລກ. ມື້ແລງຍັງມາຢາມໃໝ່ເນາະ. ເອົາ. ໂອ້ ມື້ທ່ຽງຄົນເອົາມືປັ່ນແປ້ງປັ່ນປາກັນແລ້ວບາດນີ້. ຮະ ກັບທ່ຽງຄົນບາດນີ້ ກັບມາຫາແບ່ງປັນປູປາກັນ ມື້ກິນແລງຄົນເອີຍ. ຕົ້ນໄມ້ກໍກົ້ນເລີຍ ເຫັນບໍ່? ໂອ້ ລົມແຮງເລີຍທຸກຄົນເອີຍ. ມີແຕ່ກິບນ້ອຍນະທຸກຄົນ ແຕ່ບໍ່ທັນໄດ້ຢາມນະ. ເອົາໂລດແຫຼະ. ໄປຢາມເບິ່ງກິບກ່ອນ. ຊິຖ່າຍກິບກໍບໍ່. ໂອ້ຍ ເບິ່ງກິບໂຕນີ້. ເອົາແມ່ພໍ່ໃຫຍ່. ເອົາ ຮະ ໄປຊະ. ອ່ະ ໂອເຄທຸກຄົນ ປາເຮົາກໍໄດ້ທຸກຄົນເດີ ບາດນີ້ກັບບ້ານນະບາດນີ້. ແບ່ງສັນປັນສ່ວນປາກໍແລ້ວແຫຼະທຸກຄົນເດີ ແລ້ວແລງຢູ່. ນີ້ເດ້ ນີ້ຄືປາຈິບຂອງເຮົາມື້ນີ້ນະ ຢາມລອບດຽວທຸກຄົນເດີ. ໃນລອບດຶກເຂົາກໍຊິໄປຢາມອີກນະ ແຕ່ວ່າຂ້ອຍນອນບ້ານນະມື້ນີ້. ໄປ ກັບບ້ານທຸກຄົນບາດນີ້. ເອົາບໍ່ໄດ້ບໍ່? ນ້ຳຫຼາຍໝູ່ ຫ້ອງກາເຟຫັ້ນໃດ. ແຮງບັດເຖົ້ານັ້ນຂີ່ລົດຈັກເມືອ ວັນນີ້ຄືລາວຄືຈັກເມືອໄດ້. ໂອ້ ໝູ່ມາແຕ່ພຸ້ນ. ໂອ້ ທຽງວ່າຈະໃຊ້ບໍ່? ໄປເບິ່ງກ່ອນນີ້ແຫຼະ. ເຈົ້າຊິໄປຂ້າມພຸ້ນບໍ່? ຈັ່ງວ່າແຫຼະ ຂ້ອຍກໍບໍ່ຈັກຄືກັນ ຈັກມັນໄປໄດ້ຫຼືບໍ່ ຂ້າມນ້ຳກະຕິ່ງມັນກໍໄດ້. ນັ້ນນີ້ຫັ້ນ ມັນຖ້ວມຂົວໝູ່ວ່າ. ໄປເບິ່ງກ່ອນ. ຊາວບ້ານວ່ານ້ຳຖ້ວມຂົວທຸກຄົນເອີຍ ນ້ຳຖ້ວມທາງເຮົາມື້ນະ. ອັນນີ້ລາວກໍຍ່າງກັບແຫຼະ ລາວວ່າຊິເມືອບ້ານລາວນະ ແຕ່ວ່າລາວກໍຍ່າງກັບຖຽງນາຄືເກົ່າ. ແຕ່ເຮົານີ້ກໍຕ້ອງລຸຍນະທຸກຄົນ ເສັ້ນທາງນີ້ນະ ໂອ້ ອັນຕະລາຍທຸກຄົນເອີຍ. ເປັນອັນເລີກກໍຕ້ອງລອງໄປເບິ່ງທຸກຄົນເອີຍ ໄປຮອດຫ້ວຍພຸ້ນແຫຼະ ຮອດຫ້ວຍຮອດຂົວ ທາງເຂົ້າບ້ານພຸ້ນແຫຼະ ນ້ຳມັນຊິຫຼາຍຊ່ຳເດີນະ. ໄປ ລຸຍ. ເສັ້ນທາງນະທຸກຄົນ ເສັ້ນທາງສັນຈອນຊີວິດປະຈຳວັນນະ. ນີ້ຄືນ້ຳຫ້ວຍນະທຸກຄົນ ແຕ່ຍັງບໍ່ທັນຮອດຂົວນະ. ໂອ້ ນ້ຳຫຼາຍຂະໜາດທຸກຄົນເອີຍ. ຕອນນີ້ຮອດຂົວແລ້ວທຸກຄົນ ນ້ຳຖ້ວມຂົວນີ້ຄືເຂົາເຈົ້າເວົ້າອີ່ຫຼີທຸກຄົນເອີຍ. ຊິຂ້າມໄດ້ຫຼືບໍ່ແຫຼະ ກໍລອງເບິ່ງທຸກຄົນເອີຍ. ຂົວທາງຂ້າມຂອງເຮົານະ ແຕ່ຕອນນີ້ກໍຊິຄ່ຳແລ້ວທຸກຄົນເອີຍ. ຂ້າມຂົວນີ້ກໍຂ້າມຂົວສອງຂົວແລ້ວກໍເປັນບ້ານນະ. ລອງລຸຍເບິ່ງທຸກຄົນເອີຍ.